ລະຫວ່າງແມັກນັມ ນ້ຳດື່ມຕາດອກແກ້ວນີ້ແມ່ນຖືວ່າຢູ່ມຸມສີຟ້າເນາະ. ຖືວ່າມຸມແດງນີ້ແມ່ນປູເປ້ ມາຈາກແຂວງຄຳມ່ວນເນາະ. ຖືວ່າມວຍຄຳມ່ວນກໍໄດ້ເຂົ້າຮ່ວມການແຂ່ງຂັນ. ກຳມະການປີເຮົາເປັນຈັ່ງໃດ? ໂອ້ຍ ລົງມາໄວ້ ລົງມາໄວ້ກ່ອນ. ຂ້ອຍເຫັນຢູ່ແຕ່ເວັນພຸ້ນ ຂ້ອຍເວົ້າ. ມວຍສົດ ມວຍສົດພີ່ນ້ອງ. ຖືວ່າມວຍຄູ່ນີ້ເປັນມວຍຄູ່ທີຫ້າໃນລາຍການ ລະຫວ່າງປູເປ້ ມາຈາກແຂວງຄຳມ່ວນ ຢູ່ມຸມແດງເນາະ ພົບກັບແມັກນັມ ນ້ຳດື່ມດອກແກ້ວເນາະ ຢູ່ມຸມສີຟ້າ. ມວຍຄູ່ນີ້ຊົກກັນຢູ່ໃນລຸ້ນນ້ຳໜັກ 54 ກິໂລເນາະ ຊົກໃນລຸ້ນ 54 ກິໂລ. ຕາວັນສາຍເລີຍ ຕີໂຄດແຮງ. ຖືວ່າມວຍຄູ່ນີ້ນະ ເປັນມວຍຄູ່ທີຫ້າໃນລາຍການເນາະ ລະວັງກ້ານຄໍເນາະ ກາດຕົກນີ້ເສັດໄດ໋ເນາະ ນັກມວຍ ພະຍາຍາມກາດໃຫ້ສູງ. ຖືວ່າມວຍຄູ່ນີ້ກໍເປັນມວຍໃຫຍ່ແດ່ເນາະ ລະຫວ່າງປູເປ້ເນາະ ຈາກແຂວງຄຳມ່ວນ ພົບກັບ ແປກໆ ເຮີ້ຍ ແມັກນ້ຳເນາະ ແມັກນ້ຳເປັນຈາກໂຮງງານນ້ຳດື່ມກາດອກແກ້ວເນາະ ກຳມະການຫ້າມໃຫ້ຟັງເນາະ. ມັນເຫຼື້ອມຕາ ມັນເຫຼື້ອມຕາເນາະ ຈະເປີດ ເລີ່ມເນາະ ພະຍາຍາມເນາະ ພະຍາຍາມອອກອາວຸດ ເພາະວ່າມວຍແຂ່ງຂັນສາມຍົກເນາະ ເພາະວ່າມວຍແຂ່ງຂັນສາມຍົກ ພະຍາຍາມອອກອາວຸດໃສ່ກັນ. ນ້ຳໃຜຊິເບິດເນາະ ນ້ຳມັນໃຜເບິດໃນຖັງກໍແມ່ນຈັ່ງວ່າກັນເນາະ ແຍກ ແຍກ ກຳມະການແຍກ ຖືວ່າອອກອາວຸດບໍ່ໄດ້ເນາະ ຝ່າຍແດງນີ້ແມ່ນປູເປ້ເນາະ ແຕ່ວ່າຝ່າຍແດງ ແຕ່ວ່ານຸ່ງໂສ້ງສີດຳ ມຸມສີຟ້ານີ້ນຸ່ງໂສ້ງສີແດງ ແຕ່ເບິ່ງນວມເອົາເດີພີ່ນ້ອງ ໃຜຢູ່ມຸມແດງມຸມຟ້າ ໃຫ້ເບິ່ງນວມເອົາເນາະ ລະຫວ່າງປູເປ້ກັບແມັກນ້ຳ ດຽວນີ້ແມັກນ້ຳຕ່ອຍໝັດຂວາເຂົ້າ ເນາະ ປູເປ້ ປູເປ້ເຕະເນາະ ຄືເຂົ້າກ້ານຄໍເນາະ ພະຍາຍາມເນາະ ມວຍຄູ່ນີ້ຖືວ່າເນາະ ຖືວ່າອອກອາວຸດແບບດຸເດືອດໃສ່ກັນເນາະ ມວຍຄູ່ນີ້ຊົກສາມຍົກເນາະ. ເອົາ ຖືວ່າອອກອາວຸດເບິດ ໃຜຊິເບິດເນາະ ໃນຖັງ ນ້ຳມັນໃນຖັງໃຜຊິເບິດເນາະ ອອກອາວຸດໃສ່ກັນແບບດຸເດືອດເນາະ ມວຍຄູ່ນີ້ ມວຍຄູ່ທີຫ້າເນາະ ລຸ້ນ 54 ກິໂລເນາະ ມວຍຊົກສຳນອນນີ້ຢູ່ໃນຍົກທີໜຶ່ງເນາະ ປູເປ້ຖີບ ປູເປ້ຖີບ ແຕ່ວ່າແມັກນ້ຳບໍ່ໄດ້ສົນ ເດີນເຂົ້າໄປຕ່ອຍໝັດຢ່າງດຽວ ເດີນເຂົ້າໄປຕ່ອຍໝັດ ປູເປ້ຢູ່ບໍ່ ປູເປ້ຢູ່ບໍ່ ແມັກນ້ຳຢູ່ບໍ່ເນາະ ແລກກັນເນາະ ອອກອາວຸດເນາະ ເປີດຍົກທີໜຶ່ງຂອງມວຍຄູ່ທີຫ້າເນາະ. ອັນນີ້ຖືວ່າຕ່າງຝ່າຍຕ່າງສາດນ້ຳໃສ່ກັນເນາະ. ບັນດາທ່ານ ບັນດາຜູ້ຊົມທີ່ເຂົ້າມາຊົມມາເຊຍໃນສະໜາມເນາະ ຖ້າຫາກວ່າມວຍຄູ່ນີ້ສົກດຸເດືອດ ຂໍສຽງຕົບມືອີກແດ່ເນາະ. ຖືວ່າໃຫ້ກຳລັງໃຈຜູ້ຊົກມວຍເນາະ. ຖືວ່າແຂ່ງຂັນນີ້ແມ່ນໃນແບບມິດຕະພາບເນາະ ລະຫວ່າງເມືອງສົງຄອນພວກເຮົາພົບກັບເມືອງປາກຊ່ອງ ແຂວງຈຳປາສັກເນາະ ໃນການຈັດໃນມື້ນີ້ເນາະ. ຊັ້ນໃນການອຸປະຖຳຄ້ຳຊູກໍໜຶ່ງກໍແມ່ນທະນາຄານຮ່ວມພັດທະນາ GDB ປະກອບສ່ວນ 10 ລ້ານກີບເນາະ. ທ່ານ ຄຳປານ ພູວິຈິດ ປະທານບໍລິສັດພູຄຳກໍ່ສ້າງຫົວທາງຈຳກັດ 1 ລ້ານກີບ. ທ່ານ ກີສົມຊາຍ ມູລະຊາດ ຟາມຄວາຍງາມ ສີບັງຫຽງ ປະກອບ 1 ລ້ານກີບ. ທ່ານ ກ້ຽງ ໂຮງງານນ້ຳດື່ມກາດອກແກ້ວເນາະ ບ້ານໂຊກໄຊ ປະກອບສ່ວນ 1 ລ້ານກີບ. ທ່ານ ທິດສະດີ ຮ້ານອາຫານແພນຕ້າ ປະກອບສ່ວນ 1 ລ້ານກີບ. ທ່ານ ໄກ່ ເຊັງເນາະ ຂາຍລົດ ປະກອບສ່ວນ 3 ລ້ານກີບເນາະ. ແລະທ່ານ ລວດ ນີ້ກໍຍັງບໍ່ໄດ້ຮູ້ຈຳນວນເນາະ. ທ່ານ ເປົາ ຈະເລີນຊັບ ກໍ່ສ້າງຂົວທາງ ປະກອບສ່ວນ 1 ລ້ານກີບເນາະ. ອັນນີ້ຂອບອົກຂອບໃຈນຳບັນດາສະປອນເຊີທີ່ໃຫ້ການອຸປະຖຳຄ້ຳຊູໃນການແຂ່ງຂັນມວຍມິດຕະພາບເນາະ ລະຫວ່າງເມືອງສົງຄອນກັບເມືອງປາກຊ່ອງ ແຂວງຈຳປາສັກເນາະ ໃນມື້ນີ້ເນາະ. ເອົາ ມວຍພວກເຮົາເລີ່ມສືບຕໍ່ຢູ່ໃນຍົກທີສອງຂອງມວຍຄູ່ທີຫ້າເນາະ. ຊົກກັນຢູ່ໃນລຸ້ນ 54 ກິໂລ. ຝ່າຍແດງນີ້ແມ່ນປູເປ້ເນາະ ມາຈາກແຂວງຄຳມ່ວນ ແລະ ແມັກນ້ຳ ນ້ຳດື່ມກາດອກແກ້ວ ມາຈາກບ້ານໂຊກໄຊເນາະ ເມືອງສົງຄອນຂອງເຮົາ. ມວຍຄູ່ນີ້ຊົກກັນຢູ່ໃນພິກັດລຸ້ນ 54 ກິໂລ. ຍົກທີສອງຂອງມວຍຄູ່ທີຫ້າເນາະ ລະຫວ່າງປູເປ້ກັບແມັກນ້ຳເນາະ. ດຽວນີ້ແມັກນ້ຳບໍ່ໄດ້ສົນ ເດີນເຂົ້າຢ່າງດຽວເນາະ. ເດີນເຂົ້າປະທະຢ່າງດຽວ ແຕ່ວ່າປູເປ້ເນາະ ອອກອາວຸດຕ້ານໄດ້ບໍ່ ແຕ່ວ່າແມັກນ້ຳນີ້ເດີນຢ່າງດຽວແລ້ວດຽວນີ້ເນາະ. ເດີນຟາດເດີນຟັນ ແຍກ ກຳມະການເຮັດຫຍັງບໍ່ໄດ້ເນາະ. ຢູ່ໃນນີ້ ມວຍຄູ່ທີຫ້າ ອອກອາວຸດໃສ່ກັນດຸເດືອດເນາະ. ເປັນຈັ່ງໃດເນາະ ປູເປ້ຕ້ານຢູ່ບໍ່ ແມັກນ້ຳເດີນແລ້ວດຽວນີ້ເນາະ. ເປີດເດີນແລ້ວດຽວນີ້ນະ ເປີດຕຳລາເດີນແລ້ວ. ແຕ່ວ່າປູເປ້ຖືວ່າຕ້ານຢູ່ບໍ່ເນາະ. ໂອ້ ມວຍຄູ່ນີ້ຊົກໃນລຸ້ນ 54 ກິໂລເນາະ. ເປັນໃດ ແມັກນ້ຳເດີນເຂົ້າໄປກົ້ມລົງຖືເຂົ່າໃຫ້ປູເປ້ ປູເປ້ເຕະຂວາເຂົ້າມາຢ່າງແຮງ ສອງດອກແລ້ວ ສາມດອກເນາະ. ແຕ່ວ່າແມັກນ້ຳບໍ່ໄດ້ສົນເນາະ ເດີນເຂົ້າໄປຕ່ອຍໝັດ ແຍກກຳມະການ. ເອົາ ພີ່ລ້ຽງ ລົງກ່ອນ ລົງກ່ອນເນາະ. ເອົາ ເພິ່ນໃຫ້ໂອກາດໄດ້ຫັ້ນເດ້. ເນາະ ຖືວ່າເພື່ອຄວາມເປັນລະບຽບຮຽບຮ້ອຍເດີ ບັນດາທ່ານເດີ. ເຮົາເຊຍຢູ່ລຸ່ມກໍໄດ້ ບໍ່ຈຳເປັນຂຶ້ນດອກ ນັກມວຍບໍ່ເຫັນຮຸ່ງເລີຍເດ້ນີ້ເນາະ. ຫູອື້ແລ້ວ ເອີ້ນໃຜກໍບໍ່ໄດ້ຍິນດອກເນາະ. ແຕ່ຜູ້ຂ້າເວົ້າໃສ່ໄມນີ້ ຈັກຊິໄດ້ຍິນຫຼືບໍ່. ດຽວນີ້ລົມອອກຫູເລີຍ ແປດທາງແລ້ວມັນອອກເລີຍນີ້ເນາະ. ບໍ່ໄດ້ຍິນຫຍັງດອກ ມີແຕ່ເວລາພາເຂົ້ານ້ຳຈຶ່ງບອກ ເວລາແຂ່ງຂັນນີ້ບອກບໍ່ໄດ້ແລ້ວດຽວນີ້. ດຽວນີ້ປູເປ້ແທງເຂົ້າເນາະ ແມັກນ້ຳກົ້ມລົງມາໃສ່ເຂົ່າເນາະ. ກົ້ມລົງໃສ່ເຂົ່າ ຖືກເຂົ່າຂອງປູເປ້ ປູເປ້ແທງເຂົ້າໄປ ແມັກນ້ຳຕ່ອຍໝັດ ແຍກກຳມະການ ແຍກເນາະ. ເພາະວ່າຢູ່ໃນຍົກທີສອງ ເລີ່ມ ຖືວ່າປູເປ້ເດີນເຂົ້າມາ ແມັກນ້ຳຖອຍບໍ່ ຕ່າງຄົນຕ່າງແລກໝັດໃສ່ກັນເນາະ ແລກໝັດໃສ່ກັນ ເປັນແນວໃດ ນ້ຳມັນເບິດບໍ່? ໂອ້ ປູເປ້ແທງເຂົ້າໃສ່ໜ້າທ້ອງຂອງແມັກນ້ຳ ແມັກນ້ຳກົ້ມລົງມາເອົາເຂົ່າບໍ່? ໂອ້ ຖືກໝັດເລີຍເນາະ. ໂອ້ ເນາະ ແຕ່ວ່າໄດ້ໝັດເສຍເຂົ່າ ມຸມແດງປູເປ້ແທງ ແຍກ ກຳມະການແຍກ. ດຽວນີ້ວ່າຍນ້ຳໃສ່ກັນແລ້ວເນາະ ໃຜຊິເບິດກ່ອນໃຜ ນ້ຳມັນເບິດໃນຖັງເນາະ ລະຫວ່າງປູເປ້ ແມັກນ້ຳ ແມັກນ້ຳເດີນເຂົ້າໄປ ແມັກນ້ຳເດີນເຂົ້າໄປ ເປັນໃດ ປູເປ້ເຕະວຶ້ນໆ ເນາະ ເນາະ. ເອົາ ແມັກນ້ຳເປັນໃດ ແມ່ນ້ຳຢືນເບິ່ງເນາະ. ດຽວນີ້ນ້ຳມັນເບິດແລ້ວ ຂ້ອຍເບິ່ງແລ້ວ ໃຜຊິເບິດ ໃຜຢູ່ ໃຜທົນ ໃຜບໍ່ທົນ ໃຜບໍ່ທົນເນາະ ທົນເນາະ ໃຜທົນເນາະ. ກຳມະການ ຄຸນວອນຫາ ລຽບຮ້ອຍ ໂຮງຮຽນຈີນແລ້ວ ບໍ່ໄດ້ ລຽບຮ້ອຍ ລຽບຮ້ອຍ. ແພດສະໜາມ ແພດສະໜາມ ອ້າຍລ້ຽງ ອ້າຍລ້ຽງພັກກ່ອນ ໃຫ້ແພດສະໜາມເບິ່ງ ແພດສະໜາມເບິ່ງ ເປັນຫຍັງ ໃຫ້ແພດສະໜາມເບິ່ງກ່ອນເນາະ. ແພດພວກເຮົາມີ ແພດພວກເຮົາມີ. ອັນນີ້ນັກມວຍອອກອາວຸດດີ ແຕ່ວ່າເບິດເນາະ ເບິດແຮງ ລົມຈັບເນາະ. ເຕະຫຼາຍ. ຖືວ່າໃຫ້ກຳມະການຊູມືກ່ອນ. ແມັກນ້ຳ ນ້ຳດື່ມກາດອກແກ້ວເນາະ ບ້ານໂຊກໄຊ ພວກເຮົາເອົາຊະນະນັອກໄປຢູ່ໃນຍົກທີ 2 ຂອງມວຍຄູ່ທີ 5 ເນາະ ໃນລຸ້ນ 54 ກິໂລ. ລອງເລີຍກໍໄດ້. ຖືວ່າສົດດີທັງຄູ່ເນາະ ດຸເດືອດ ແຕ່ວ່າການອອກອາວຸດແຕ່ລະຄົນນີ້ກໍຖືວ່າໃຊ້ໄດ້ເນາະ. ມີແຕ່ວ່າເສັງນ້ຳມັນ ໃຜຊິໃສ່ນ້ຳມັນມາຫຼາຍເນາະ ຖືວ່າເບິດກ່ອນ ນ້ຳມັນເບິດໃນຖັງໄປບໍ່ໄດ້ເນາະ.